ຫັນທະເລແລ້ວເດີ ຍົກສີເດີ ໃກ້ເຫັນທະເລແລ້ວເດີ. ໂອ້ຍ ຕື່ນເຕັ້ນ. ແຊບບໍ່ລູກ? ແຊບ. ມາຮອດພັດທະຍາທັງທີຕ້ອງຮ້ານໝຶກເມົາຄືນ ໄປ. ເຢ້. ໝຶກຊິເມົາຫຼືເຮົາຊິເມົາຕອນນີ້? ໄປພໍ່ ໄປແມ່ ໄປ ໄປ. ມາລຸ້ນກັນ ໝຶກຊິເມົາຫຼືໃຜຊິເມົາ. ຮ່າ ຍ່າງມາລູກ. ປາດໂທ້ ໄປ. ເຕັມຮ້ານແລ້ວນີ້ນະ. ຊຸດມິນຕາຈະລົງທະເລມື້ນີ້. ໝຶກເມົາຄື້ນ. ໝຶກຊິເມົາຫຼືເຈົ້າຊິເມົາ? ຂ້ອຍຊິເມົາກ່ອນ. ສະຫວັດດີຄ່ະ. ໂຕະບໍ່ຍາວປານໃດເນາະ. ໂຕະບໍ່ຍາວເລີຍເນາະ. ຄົນບໍ່ຫຼາຍເລີຍເຮົາ. ໂຕະບໍ່ຍາວເລີຍເນາະ ພໍ່ໃຫຍ່ກອດ. ອັນໂຕະບໍ່ຍາວປານໃດເນາະ ທຸກຄົນເນາະ. ທະເລສົດໆ ອາຫານສົດໆ ແບບນີ້ເລີຍ. ນີ້ ວ້າວ ວ້າວ ປາດໂທ້ ວ້າວ ໝຶກລອຍ ນີ້. ມິນຕາເຫັນທະເລແລ້ວເດີ. ຍົກສີເດີ ໃກ້ເຫັນທະເລແລ້ວເດີ. ໂອ້ຍ ຕື່ນເຕັ້ນເດ້. ຕື່ນເຕັ້ນຫຼາຍ. ແມ່ນ. ອູ້ ຕື່ນເຕັ້ນແຮງ. ມື້ນີ້ມາຮອດຫາດພັດທະຍາແລ້ວເນາະ. ນຸກຊານລະ ແບບວ່າຕັ້ງໃຈຢາກມາເຫັນນ້ຳທະເລ ຢາກເຫັນອີ່ຫຼີວ່າມັນເປັນຈັ່ງໃດ ວ່າມັນເປັນແບບໃດຫັ້ນນະ. ມາຮອດປຸບນີ້ ບໍ່ຂຶ້ນລະນີ້. ຈະພາໄປ ພາແມ່ທິມມາທ່ຽວອີກແລ້ວທຸກຄົນເນາະ. ຕອນນີ້ກໍຮອດທະເລພັດທະຍາລຽບຮ້ອຍເນາະ. ຄືຂວັນນີ້ນະ ກໍມາແຕ່ທ່າແຂກພຸ້ນແມ່ນບໍ່? ແມ່ນແລ້ວ. ມາແຕ່ທ່າແຂກ. ໄມ່ ແລ້ວກະຄືຢ່າງທີ່ທຸກຄົນເຫັນ ອັນນີ້ກໍນາລິນເນາະ ເປັນແມ່ທີມຢູ່ນຳກັນຕັ້ງແຕ່ພຸ້ນ ຕັ້ງແຕ່ເລີ່ມເລີຍ ຈົນມາຮອດມື້ນີ້ ຈົນມາຮອດຕອນນີ້ທຸກຄົນ. ເປັນເວລາຈັກປີແລ້ວວະ? ຫົກເນາະ. ແມ່ນ. ເຂົ້າປີທີ 6 ເນາະ. ແມ່ນ. ເພາະປີທີ 1 ກໍລຸງລັງອະໄລທຳໄມກໍໄມ່ຮູ້ເນາະ ຕໍ່ສູ້ອີ່ຫຍັງມາກມາຍ. ຕອນນີ້ເບິ່ງບັນຍາກາດທຸກຄົນ ແບບ ມັນກໍເປັນອີກຟີລລິງໜຶ່ງເນາະ ນັ່ງລົດມາໝົດມື້ຫັ້ນນະ ມາຮອດປຶບຫັ້ນນະ ມັນກະຫາຍເມື່ອຍຫັ້ນນະ. ມັນກະຫາຍເມື່ອຍ ໄດ້ຜ່ອນຄາຍ. ມື້ອື່ນກໍຊິພາໄປນອນຢູ່ແຄມຫາດອີກ ຕົກໝຶກມື້ອື່ນຫັ້ນນະ ແລ້ວກໍມື້ຕໍ່ໄປອີກກໍໄປນອນພູວິລລາ ເມົາແບບເປັນຫຼັງໃຫຍ່ໃຫ້ເລີຍເນາະ ເພື່ອແບບໃຫ້ທຸກຄົນເອັນຈອຍ ເພື່ອໃຫ້ທຸກຄົນມ່ວນ ແລ້ວກໍໃຫ້ທຸກຄົນມ່ວນໆເດີ ມາທ່ຽວ ແບບມ່ວນໆ ແຮັບປີ. ໜຶ່ງແຖມໜຶ່ງ ອັນນີ້ຖົງທາງໃນ ອັນນີ້ຖົງທາງນອກ. ຜູ້ໃດບໍ່ຢາກເປັນເຂົ້າຕົ້ມມັດ ບໍ່ຢາກເປັນອຶ່ງໄຂ່ ບໍ່ຢາກເປັນໝູສາມຊັ້ນ ກິນໜ້ອຍກໍບໍ່ຖ່າຍ ກິນຫຼາຍກໍບໍ່ຂີ້ ກິນໜ້ອຍກໍບໍ່ອອກ. ໂຕນີ້ຂັບລ້າງລຳໄສ້ພ້ອມ ດີຕໍ່ການເປັນລິດສີດວງພ້ອມ ແລະທີ່ສຳຄັນເປັນສະໝຸນໄພໄທ ບໍ່ມີຜົນຂ້າງຄຽງ ບໍ່ມີສານເລັ່ງ ບໍ່ມີສານບີບ. ຖົງໜຶ່ງມີແຕ່ 75,000 ກີບ ຫ້າຖົງແຮງຖືກ. ຜູ້ໃດຢາກຫາຍໄປ 3 ຫາຍໄປ 4 ອົງສາ ຫາຍໄປ 5 ອົງສາ ເບິ່ງແຕ່ຄອມເມັນນີ້ ຕົ້ມໜຶ່ງຖົງຫາຍໄປ 3 ອົງສາ. ຕົ້ມເລີຍ ຊາຕົ້ມມາດາມກ້ອຍເດີ ກິນຕໍ່ເນື່ອງກໍບໍ່ເຮັດໃຫ້ລຳໄສ້ບາງ ເພາະມັນເປັນສະໝຸນໄພ. ໜັກສ່ຳໃດກະຢ່າ ບໍ່ຂີ້ສ່ຳໃດກະຢ່າ ກະອອກເບິດອອກກ້ຽງຖົງນີ້ແຫຼະພີ່ນ້ອງ. ອາຫານແລງຂອງມື້ນີ້ຈ້າທຸກຄົນ ນີ້ ໂອ້ໂຫ ນີ້ ອາຫານມີແຕ່ອາຫານແບບເມນູເດັດໆ ມີແຕ່ແນວແຊບໆ ທຸກຄົນເບິ່ງນະ. ໂອ້ ໂຕະທີມງານເຮົາ ມາໜ້ອຍດຽວ ມາໜ້ອຍດຽວ ບໍ່ຫຼາຍ. ແຊບບໍ່ລູກ? ແຊບ. ແຊບບໍ່? ແຊບ. ແຊບບໍ່? ແຊບຫຼາຍ. ແຊບ. ແຊບບໍ່ມິນຕາ? ແຊບ. ກິນໝຶກສອດຄັ້ງແລກ. ເບິ່ງແມ່ ອັນນີ້ຈັ່ງກິນໝຶກສອດໄດ້ແລ້ວຈຸເຈົ້າເອີຍ. ເລີດ. ໝຶກເມົາຄື້ນ ອາຫານດັງຢູ່ພັດທະຍາເນາະ ເປັນອາຫານສົດ ອາຫານທະເລເລີຍ ອາຫານດັງຢູ່ພັດທະຍາເລີຍ. ພາທຸກຄົນມາກິນເຂົ້າ ເດີນທາງໝົດມື້ມື້ນີ້ ເບິ່ງທີມງົງທີມງານ. ພາທີມງານທ່ຽວ ແລ້ວກໍພາພໍ່ແມ່ທ່ຽວ ເພາະວ່າ ຂ້ອຍຫັ້ນນະ ທີມງານມັນຄືຄອບຄົວເນາະ ໄປມັນກໍໄດ້ໄປ ແຕ່ວ່າມັນກໍດີໄດ໋ ແບບໄປເປັນຄອບຄົວແລ້ວ ແລ້ວກໍໄດ້ເຮັດວຽກອີກຫັ້ນນະ. ຜູ້ເຖົ້າກໍຖ່າຍຄລິບພໍຜູ້ເຖົ້າ ຜູ້ໜຸ່ມກໍຖ່າຍຄລິບພໍຜູ້ໜຸ່ມໄປຊີ້ນະ. ມັນກໍເລີຍແບບວ່າ ໄດ້ທ່ຽວກໍໄດ້ທ່ຽວກັບຄອບຄົວ ໄດ້ກິນກໍໄດ້ກິນນຳຄອບຄົວນຳ ມັນກໍເລີຍດີ ມັນກໍເລີຍແບບມີຄວາມສຸກ. ໄປໃສກໍເອົາຄອບຄົວໄປນຳ. ທີມ ທີມງານ ເບິ່ງອາຫານນະ ມີແຕ່ແນວເດັດໆນີ້ນະ ນີ້ ມີແຕ່ແນວເດັດໆເລີຍ ອາຫານຮ້ານນີ້ນະທຸກຄົນເອີຍ. ແຕ່ວ່າກ່ອນອື່ນໝົດນະ ມາທາງນີ້ແປັບໜຶ່ງພີ່ນ້ອງ. ເຮົາມາທ່ຽວຈັ່ງຊີ້ ຫຼືວ່າຢູ່ບ້ານກະຢ່າ ເຂົ້າຫ້ອງນ້ຳສາທາລະນະ ຫຼືມາກິນເຜັດກິນເຄັມ ກິນປາດົງປາແດກ ກີ່ເໝັນ ກີ່ເນົ່າ ກີ່ຕອດແມ່ນບໍ່? ກີ່ຍ່ານແມ່ນບໍ່? ຜູ້ໃດທີ່ເປັນຕໍຂໍ ມໍລໍບໍ່ດີພີ່ນ້ອງນີ້ ນ້ອງມົດຢູ່ຕາມປ່ຽນຜູ້ຊາຍຕະຫຼອດ ຊ່ວງລ່າງພັງ ຊ່ວງລ່າງຮ້າວ ຊ່ວງລ່າງບໍ່ແໜ້ນ ກີ່ເໝັນ ກີ່ເນົ່າ ກີ່ຄັນ ຍຸບໆຍິບໆ ກກນ ປຽກບໍ່ແຫ້ງຈັກເທື່ອ ແບບມັນໄຫຼ ມັນອອກມາ ມັນເໝັນຫັ້ນນະ ກິນສອງແຄບກ່ອນນອນເດີ ຕອບໂຈດບັນຫາຜູ້ຍິງຮ້ອຍແປດພັນແນວ ລ້າງຂ້າເຊື້ອລາ ອັນນີ້ຜູ້ຍິງຜູ້ຊາຍ ຜູ້ນ້ອຍຜູ້ເຖົ້າ ແມ່ຖືພາລ້າງໄດ້ ລ້າງແລ້ວຫອມ ລ້າງແລ້ວສະອາດ ຕອບໂຈດທີ່ສຸດເລີຍກໍຄືເຊັດນີ້ນີ້ ກິນແລ້ວກໍລ້າງເດີ ຜູ້ຍິງ ໃຫ້ເຈົ້າເຂົ້າໃຈໂລດວ່າຖ້າເຈົ້າມີມົດລູກແລ້ວ ເວລາ ປຈດ ມາກໍກະປິດກະປອຍ ມານ້ອຍອາລົມຫງຸດຫງິດ ປວດທ້ອງມານ້ອຍນີ້ນະ ທ້ອງມານ້ອຍນີ້ນະ ປວດແຮງຫັ້ນນະ ເພາະສະນັ້ນເຈົ້າຕ້ອງກິນແລ້ວກໍຕ້ອງລ້າງ. ແຊບບໍ່ຍ່າ? ແຊບບໍ່ແມ່? ປິ່ນໃຫ້ເຫັນໜ້າເຈົ້າຂອງນະແມ່ ຍັງໃສ່ບຽວ ປິ່ນໃຫ້ເຫັນຕົວເອງນະແມ່. ຍ້ອນໃສ່ບຽວກໍມາເດ້ ຍ້ອນໃສ່ບຽວຈັບກ້ອງເດີ ຄລິບນີ້ເດີພີ່ນ້ອງ. ນີ້ ເປັນຈັ່ງໃດລະ ແຊບເນາະ? ແຊບ. ໂອ້ ຍາວຢຽດໄປເລີຍພີ່ນ້ອງ ທີມງານເນາະ ຄັກ ທີມງານຫຼາຍກໍມ່ວນຈັ່ງຊີ້ລະ.